ສະບາຍດີ, ຄລິບນີ້ຊິເວົ້າເລື່ອງ Forex. ສ່ວນຫຼາຍມືໃໝ່ເຂົ້າມາໃນຕະຫຼາດນີ້ຍັງຊິບໍ່ຮູ້ວ່າ Forex ແມ່ນຫຍັງ. Forex ກໍຄືຕະຫຼາດແລກປ່ຽນເງິນຕາ, ມັນຈະເປັນຕະຫຼາດທີ່ໃຫຍ່ທີ່ສຸດໃນໂລກ. ຄືເຮົາແລກປ່ຽນຄູ່ມື້ນີ້ກໍຄືແລກປ່ຽນເປັນກີບບາດ ຫຼືວ່າບາດກີບ, ເຮົາແລກປ່ຽນໄປມາກໍເອີ້ນວ່າ Forex ຄືກັນ. ແລະ ໃນຕະຫຼາດນີ້ມັນຊິມີຫຼາຍສະກຸນເງິນທົ່ວໂລກທີ່ວ່າມາຈັບຄູ່ກັນ. ຄືເຮົາຍົກຕົວຢ່າງມານີ້ມີສີ່ສະກຸນເງິນ, ມີຢູໂຣກັບດອນລາ, ແລ້ວກໍມີເງິນປອນດອນລາ, ມີດອນລາກັບເງິນເຢນ ຫຼືວ່າ JPY ນີ້, ແລະ ສຸດທ້າຍນີ້ແມ່ນທອງຄຳ XAUUSD. ສຳລັບການເທຣດມັນຈະບໍ່ມີແຕ່ສີ່ສະກຸນເງິນນີ້, ມັນຈະມີພວກຄຣິບໂຕ, ມີເງິນ, ມີໂລຫະຕ່າງໆ, ຫຸ້ນ ຫຼືວ່າດັດຊະນີຫຍັງເທຣດໄດ້ເບິດ. ເພາະວ່າການເທຣດມັນເປັນການເກັງກຳໄລຂອງລາຄາທີ່ວ່າມັນຄາດເຄື່ອນຫັ້ນ. ຄືຕົວຢ່າງຄຳບາດລະ 60,000 ເຄື່ອນຂຶ້ນໄປ 70,000, ອັນນີ້ເອີ້ນວ່າການຄາດເຄື່ອນຂອງລາຄາຫັ້ນ. ຄືເຮົາຍົກຕົວຢ່າງມານີ້, ເຮົາຊິຍົກຕົວຢ່າງມາຈາກເງິນຢູໂຣ USD. ຕົວຢ່າງປັດຈຸບັນນີ້ເງິນ ເອົາ USD ຫຼືວ່າເອົາຢູໂຣນີ້ໄປແລກປ່ຽນກັນນີ້, ສົມມຸດເຮົາຊິເອົາເງິນ USD ໄປແລກປ່ຽນເອົາຢູໂຣ, ເຮົາຕ້ອງໄດ້ໃຊ້ 1.1000 ນີ້ໄປແລກເອົາ 1 ຢູໂຣ ກໍຄື 1.1 ຫຼຽນ ຈັ່ງຊິໄດ້ 1 ຢູໂຣ. ບາດນີ້ສຳລັບການຄາດເຄື່ອນຂອງລາຄານີ້ ຕົວຢ່າງເງິນສະກຸນນີ້ທີ່ວ່າມາຈັບຄູ່ກັນນີ້ ມັນຈະຢູ່ໃນລາຄາ 1.1000 ໄປຫາຄາດເຄື່ອນໄປ 1.1050 ເອີ້ນວ່າຄາດເຄື່ອນມາ 50 ປິບ. ໃນການຄາດເຄື່ອນແຕ່ລາຄາເຂົາຈະເອີ້ນວ່າປິບ. ຖ້າວ່າເຄື່ອນໄຫວໄປທາງລົບ, ສົມມຸດມັນຄາດເຄື່ອນໄປຈາກ 1.1000 ລົງໄປຫາ 1.950 ເດີ, ສົມມຸດວ່າ ຊິຍົກຕົວຢ່າງ ສົມມຸດວ່າມັນຄາດເຄື່ອນຈາກລາຄາ 1000 ນີ້, ເບິ່ງເລືອກສີກ່ອນແປັບໜຶ່ງ. ສົມມຸດມັນຄາດເຄື່ອນຈາກລາຄາ 1000 1.1000 ນີ້ ຂຶ້ນໄປຫາ 1.1050 ແລ້ວເຂົາເອີ້ນວ່າມັນເຄື່ອນໄຫວ 50 ປິບ. ຖ້າວ່າມັນຄາດເຄື່ອນຈາກລາຄາ 1.1000 ລົງໄປຫາ 950 ກະເອີ້ນວ່າຄາດເຄື່ອນ 50 ປິບຄືກັນ, ແຕ່ວ່າເຄື່ອນໄຫວໄປທາງດ້ານລົບ. ຖ້າເຮົາເທຣດໜຶ່ງລັອດ ເຮົາກະຊິລົບ 50 ຫຼຽນ. ຖ້າວ່າເຄື່ອນໄຫວໄປທາງດ້ານບວກ, ຖ້າວ່າເຮົາບາຍໄວ້ ມັນກະຈະບວກຢູ່ 50 ຫຼຽນ, ເພາະການເທຣດເຂົາເອີ້ນເປັນຈຳນວນລັອດ. ແລະ ສຳລັບລັອດນີ້ມັນຊິມີລັອດນ້ອຍ ລັອດໃຫຍ່, 0.01 ຂັ້ນຕ່ຳໃນການເທຣດ. ເຂົ້າໃຈງ່າຍໆວ່າ ການເທຣດມັນຈະເປັນເທຣດເປັນລັອດ ແລະ ການເຄື່ອນໄຫວນີ້ມັນຈະເຄື່ອນໄຫວເປັນປິບ, ເອີ້ນວ່າປິບຂອງການເຄື່ອນໄຫວ ປະມານນີ້ເດີ. ແລະ ຕໍ່ມານີ້ຊິເປັນໂຊນເວລາ. ບາດນີ້ໂຊນເວລານີ້ຊິມີສີ່ໂຊນ ເຂົາແບ່ງອອກມານີ້. ຊ່ວງເຊົ້າມັນຊິເປັນໂຊນຊິດນີ ແລ້ວກະໂຊນໂຕກຽວ, ໂຊນລອນດອນ, ໂຊນນິວຢອກ ສຳລັບໂຊນເວລານີ້. ບາດນີ້ຊິມາເວົ້າຂໍ້ດີ ແລະ ຂໍ້ເສຍ. ຄືຂໍ້ດີນີ້ ເງິນໜ້ອຍກໍສາມາດເທຣດໄດ້, ຄືຕົວຢ່າງ XM ນີ້ເຕີມຂັ້ນຕ່ຳມີແຕ່ 30 ຫຼຽນ ແລ້ວກະສາມາດຫຼິ້ນໄດ້ທັງຂາຂຶ້ນ ແລະ ຂາລົງ ກໍຄືບາຍກັບເຊລ, ສາມາດເຮັດກຳໄລໄດ້ເບິດ. ຄືຕົວຢ່າງເຮົາບາຍ ເວລາກັບມັນຄາດເຄື່ອນຂຶ້ນໄປທາງບວກ ເຮົາກໍຊິໄດ້ກຳໄລ, ຖ້າວ່າມັນລົງມາທາງລົບ ເຮົາຜິດທາງ ເຮົາກໍຊິຕິດລົບ. ຖ້າວ່າເຮົາເຊລ ເວລາກາບມັນລົງ ຫຼືເຮົາຂາຍຫັ້ນ ມັນໄປຖືກທາງ, ຖືວ່າເຮົາເຊລມັນລົງໄປ ເຮົາກໍຈະໄດ້ກຳໄລ, ເພາະວ່າຕະຫຼາດນີ້ມັນເຮັດກຳໄລໄດ້ທັງສອງຟາກ ຄືເຮົາເວົ້າຫັ້ນ, ໄດ້ທັງຂາຂຶ້ນ ແລະ ຂາລົງ. ແລ້ວກໍສະພາບຄ່ອງມັນນີ້ຊິສູງ ເພາະວ່າຕະຫຼາດມັນເປັນຕະຫຼາດໃຫຍ່ທີ່ສຸດໃນໂລກ. ລວມທັງເບິດໃນໂລກນີ້ ຊິຊື້ຊິຂາຍແບບດຽວກັບເງິນກີບເງິນບາດ ທີ່ແລກປ່ຽນກັນຢູ່ເບິດມື້ ຖ້າວ່າຕະຫຼາດເປີດ. ແຕ່ວ່າຕະຫຼາດນີ້ມັນຊິເປີດຢູ່ 24 ຊົ່ວໂມງ ຍົກເວັ້ນແຕ່ວ່າປິດແຕ່ເສົາອາທິດ. ບາດນີ້ສຳລັບຄວາມສ່ຽງທາງດ້ານລົບ ກໍຄືສ່ຽງຈາກເລເວີເຣດທີ່ເຮົາເທຣດຫັ້ນ. ຖ້າເຮົາໃຊ້ເລເວີເຣຈສູງ ເຮົາກໍສາມາດເທຣດໄດ້ຫຼາຍ ຄືລັອດທີ່ເຮົາເວົ້າມາຫັ້ນ. ຄັນເລເວີເຣຈເຮົາຫຼາຍ ເຮົາກໍສາມາດເທຣດໄດ້ຫຼາຍລັອດຂຶ້ນ, ເງິນເຮົາໜ້ອຍກໍອອກໄດ້ຫຼາຍລັອດ. ມັນຈະສ່ຽງຢູ່ບ່ອນນີ້. ສຳລັບຄລິບນີ້ກໍຊິມີປະມານນີ້, ຖ້າບໍ່ເຂົ້າໃຈຫຍັງກໍໃຫ້ທັກມາຖາມຕື່ມທາງວັອດແອັບໄດ້ເດີ. ຂໍຂອບໃຈ.